ໂຕຫັນໜ້າມາພີ້ກ່ອນ. ເອົາ ໂຕມັກຜູ້ບ່າວໜ້າຕາແບບໃດ ແລ້ວກະອາຍຸປະມານໃດ? ເອົາ ໜ້າຕາແບບໃດກໍໄດ້. ໜ້າຕາແບບໃດກໍໄດ້. ເອົາ ໜ້າຕາຂີ້ຮ້າຍກໍເອົາບໍ່? ເອົາ. ຄົນບໍ່ຫຼໍ່ກໍເອົາບໍ່? ເອົານະ. ອໍ ຄົນທຸກເດ? ຄົນທຸກກໍເອົາ. ອໍ ອາຍຸຫຼາຍເດ? ອາຍຸຫຼາຍກໍເອົາ. ໃຫ້ລາວມັກຂ້ອຍກໍຢ່າ. ໃຫ້ລາວມັກເຈົ້າກໍຢ່າບໍ່ ພໍບໍ່? ອໍ ຂໍແຄ່ເຂົາເຈົ້າດູແລເປັນຢ່າງດີກໍພໍເນາະ. ໂອເຄເດີທຸກຄົນເດີ ລາວບໍ່ມີສະເປັກເນາະ. ເພິ່ນວ່າ ອ້າຍໆ ນ້ອງນະໄດ້ຫອຍໃຫຍ່ແລ້ວອ້າຍເອີຍ ກໍເລີຍແວະມາເບິ່ງນຳນ້ອງເນາະ. ໄດ້ຫອຍໃຫຍ່. ໃຫຍ່ຄັກໃຫຍ່ແນ່ເນາະ. ນ້ອງກໍມີທົ່ງນາຄືກັນບໍ່? ອໍ ນານ້ອງເປັນນາມີນ້ຳບໍ່ ຫຼືວ່ານາໂນນ? ນາມີນ້ຳ. ອໍ ນາມີນ້ຳເນາະ. ຂາດນ້ຳມື້ໃດບອກອ້າຍເດີ. ເກັບຢູ່ໜ້ອຍໜຶ່ງເນາະ. ບໍ່ ເພິ່ນເປັນຫົວໜ້າທີມເນາະ ເພິ່ນກະ ນີ້ໃສ່ ອັນນີ້ບໍ່ຫອຍປາກວາງຈັ່ນນະ? ປາດ ດຳຄັກເນາະ. ນີ້ນ້ອງເພິ່ນລວກເຂົ້າປຸ້ນເນາະທຸກຄົນເນາະ. ລວກບູນ. ທາງພຸ້ນນະຕຳໝາກເຜັດທຸກຄົນ ທາງຫຼັງແກະຫອຍທຸກຄົນເດ້. ໃສ່ນ້ອງນາງກິນ ນ້ອງນາງ ສີ່ສາວ. ຖ້າຜູ້ໃດມັກກະເອົາເບິດທັງສີ່ເລີຍເດີ. ນີ້ເອົາໄປລ້ຽງເບິດເລີຍເນາະທຸກຄົນເນາະ. ຊຸມເຈົ້າສີ່ຄົນກະຊິເອົາບໍ່ຜົວຄົນດຽວກັນ? ເອົາເດ້ ເລີຍເນາະ. ອອກລາຍເລີຍເນາະ. ບອກບໍ່ໄດ້ ບອກບໍ່ໄດ້ເພິ່ນນະ. ຄຳວ່າອັນນັ້ນນະ ຄຳວ່າອັນນັ້ນນະ ບໍ່ມີຊື່ເນາະ. ເບິ່ງເອົາທຸກຄົນ ບ່າວຜູ້ໄທບ້ານນາ Channel ເນາະ ພາຜູ້ສາວໂຍກເນາະທຸກຄົນ. ໂອ້ ໂຍກຄັກໂຍກແນ່ອີ່ຫຼີເນາະ. ເບກກະເບກຕະຫຼອດເນາະ ມີແຕ່ອັດເບກເນາະ ບໍ່ໄປໜ້າເລີຍ. ຕາຍດອກແນວນີ້ກະ. ເອົາທຸກຄົນເນາະ ເມື່ອກີ້ນີ້ເຮົາໄປຫາຊ້ອນປາເນາະ ບໍ່ໄດ້ໄດ້ທຸກຄົນເລີຍ. ແລ້ວກະສາວໆຊິພາໄປຈັບຫອຍ ຫອຍປາກວາງ. ເຮົາຖາມວ່າກວ້າງສ່ຳໃດ? ກວ້າງສ່ຳນີ້ ເພິ່ນວ່າ. ເອົ້າ ທຸກຄົນ ດຽວເຮົາໄປເບິ່ງນຳກັນເນາະວ່າກວ້າງສ່ຳໃດເນາະ. ເພິ່ນວ່າກວ້າງສ່ຳນີ້ເນາະ ໄປເບິ່ງວ່າຊິໄດ້ຫຼືບໍ່ເນາະທຸກຄົນ. ກໍຄືຜູ້ສາວແຖວນີ້ນະ ສຸດຍອດເລີຍທຸກຄົນເດ້ເນາະ ວ່າທຳມະດາອີ່ຫຼີເນາະ. ບໍ່ໄດ້ປາກໍໄປຫາຫອຍ ບໍ່ໄດ້ຫອຍກໍໄດ້. ຖ້າບໍ່ໄດ້ຫອຍມື້ນີ້ຊິຈັບຄົນເມືອໄດ໋ທຸກຄົນ. ໄປ ລົງໄປເກັບໄປ. ໄດ້ສາວນາງ ຄັນບໍ່ໄດ້ຫອຍຊິຈັບເຈົ້າເມືອໄດ໋ບັດນີ້. ປ້າ ໄປທົ່ງນາພີ່ນ້ອງ ລົງໄປເບິ່ງ. ແດດນີ້ 40 ລ້ານເອົາເມືອໂລດ. 40 ລ້ານເອົາເມືອໂລດບໍ່? ຂ້ອຍແຖມໃຫ້ 60 ຊະໄປ 60 ພັນກີບເດ້. ສາວໆໝູ່ບ້ານນີ້ບໍ່ທຳມະດາເນາະ ບໍ່ໄດ້ປາກໍຈັບຫອຍ ບໍ່ໄດ້ຫອຍກໍຈັບປາ ບໍ່ໄດ້ທັງປາ ບໍ່ໄດ້ທັງຫອຍ ກໍຫາຈັບແນວອື່ນອີກທຸກຄົນ. ເບິ່ງ ສາທຸ ອຸ້ຍ ໄດ້ແລ້ວບໍ່? ໄດ້ແລ້ວບໍ່? ສາທຸ ຄືຈັບຫອຍເກັ່ງແທ້. ໃຫ້ອ້າຍຈັບນຳແດ່ ໃຫ້ອ້າຍຈັບນຳແດ່ໄດ້ບໍ່? ໄດ້. ຈັບຫອຍ ຈັບນຳເດີພີ່ນ້ອງ. ໂອ້ ຈັບຫອຍກ່ອນທຸກຄົນເອີຍ. ເນາະ ໄດ້ຫຼາຍຂະໜາດເລີຍ. ນີ້ທຸກຄົນ ປາດ ຫອຍ ຫອຍຫຍັງນີ້ນ້ອງ? ຮະ? ປາດໂທ້ ອັນນີ້ມັນຫອຍຫຍັງລະ? ບ້ານນ້ອງເອີ້ນຫອຍຫຍັງ? ຫອຍປາກວາງບໍ່? ໂອ້ ຫອຍປາກວາງ. ປາດໂທ້ ຄັກທຸກຄົນເດ້. ມາ ມາທຸກຄົນ ຈັບຫອຍນຳກັນເດີທຸກຄົນເດີ. ລົງໄປຈັບຫອຍກ່ອນ. ອໍ ນ້ອງໆແຖວນີ້ຄືແບບດຸໝັ່ນຂະຫຍັນພຽນນະຄັບທຸກຄົນເນາະ ແບບຫາຢູ່ຫາກິນເນາະ. ບໍ່ລະ ຊິລົງຈັບຫອຍບໍ່? ລົງຈັບຫອຍນຳນ້ອງນີ້ແຫຼະ. ມາ ຊ່ອຍຈັບກະຕາເດ້ ບໍ່ໄດ້ຈັບຫອຍດອກ. ຢ່າຈັບຫອຍແນວອື່ນເດີ ເຈົ້າຈັບຫອຍອັນເດີ. ຂ້ອຍຈັບຫອຍກະຕາ ນີ້ຂ້ອຍຈັບກະຕາຊື່ໆ ຂ້ອຍບໍ່ຈັບຫອຍດອກ. ກໍຫອຍກໍຈັບຄືກັນເນາະ ຖ້າເຫັນເນາະ. ນີ້ໆ ໂອ້ ຫອຍ ຫອຍທຸກຄົນ ນີ້ ໂອ້ ເຫັນບໍ່ນີ້? ປາດໂທ້ ເອົາ ປາດໂທ້ ໄດ້ຫຼາຍອີ່ຫຼີທຸກຄົນເອີຍ. ເບິ່ງ ໄດ້ທັງຫອຍ ໄດ້ທັງປາເນາະ ບັດນີ້ເນາະ ກຳໄລລ້ວນໆເນາະ. ເມື່ອກີ້ນີ້ປາໂຕໜຶ່ງກໍບໍ່ໄດ້ທຸກຄົນ. ໂອ້ ປາດໂທ້ ອັນນີ້ແມ່ນທົ່ງນາໃຜ? ນາໃຜນີ້? ນາ ຮະ? ແມ່ດາວ. ນາໃຜເກາະ? ແມ່ດາວ. ບໍ່ແມ່ນນາສາວນາງບໍ່? ບໍ່. ອໍ ນ້ອງກໍມີທົ່ງນາຄືກັນບໍ່? ມີ. ອໍ ນານ້ອງເປັນນາມີນ້ຳບໍ່ ຫຼືວ່ານາໂນນ? ນາມີນ້ຳ. ອໍ ນາມີນ້ຳເນາະ. ຂາດນ້ຳມື້ໃດບອກອ້າຍເດີ. ເບິ່ງເນາະ ນ້ອງຫາຫອຍໂຄດເກັ່ງເລີຍທຸກຄົນເອີຍເນາະ. ໂອ້ໂຕ ເອົາ ຫອຍມັນຊິອອກເບິດ. ໂຕ ທຸກຄົນ ນີ້ ຖ້າຜູ້ໃດໄດ້ນ້ອງເປັນແຟນເນາະ ຫຼືວ່າເປັນຜູ້ສາວນີ້ ຄືໂຊກດີເນາະ ນ້ອງເບນເນາະ ແມ່ນບໍ່? ແມ່ນ. ນ້ອງຊິຫາຫອຍໃຫ້ກິນເນາະທຸກຄົນ ແລ້ວກະໄປຫາຜັກຫາຫຍ້າ ຊ້ອນປູຊ້ອນປາໄດ້ເນາະ. ນ້ອງເກັ່ງເດ້ທຸກຄົນເດ້ ນ້ອງເກັ່ງໝົດຊຸຢ່າງນະທຸກຄົນ ແມ່ນບໍ່? ນ້ອງໄປເກັບຕະຫຼອດບໍ່ແຖວນີ້? ຕະຫຼອດບໍ່? ອໍ ບາງມື້ທີ່ແບບບໍ່ມີຫຍັງກິນກໍໄປເກັບຫອຍມາເນາະ. ປະມານນີ້ທຸກຄົນ. ດຽວຄ່ອຍໆຍ່າງກໍໄດ້ ຢ້ານຢຽບນ້ຳຢຽບຫຍັງກະ. ຝົນຕົກເນາະພີ່ນ້ອງ ຫອຍກໍອອກຫຼາຍທຸກຄົນເດ້. ອາໂຕ ໄປລະທຸກຄົນ ພຸ້ນ ໄປຫາທີມງານຂອງເຂົາເຈົ້າແລ້ວເນາະ. ນີ້ ເອົ້າ ລາວດຳຫຍັງບັດນີ້? ດຳປາບໍ່? ເພິ່ນດຳປາບໍ່? ນ້ຳປາເປົ່າ. ເປົ່າ ເກັບປາເນາະພີ່ນ້ອງ. ມີປີ້ງຢູ່ບໍ່? ຈັກແຫຼະ ເຈົ້າໄປງົມເບິ່ງ. ສາວເບນ ປີ້ງແລ້ວຕິດທາງຫຼັງເຈົ້າຫະ. ລົງ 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 ເຂົ້າໄປ ລົງ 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 ບໍ່ໃຫ້ລົງ ບໍ່ ຢ້ານບໍ່? ບັດນີ້ລະວັງປີ້ງຊິກັດກົ້ນເດີທຸກຄົນ ປີ້ງຊິກັດກົ້ນ. ໂອ້ ລາວດຸຂະໜາດເນາະ ຊອດນັ້ນຊອດນີ້ເນາະ. ໂອ້ ໄປນະຄັບທຸກຄົນ. ໂອ້ ລຸຍຂະໜາດເນາະ ບ່າວຜູ້ໄທກັນເນາະ ລຸຍຂະໜາດ. ໄປເບິ່ງຜູ້ສາວເກັບຫອຍເນາະທຸກຄົນ. ສີ່ສາວເນາະທຸກຄົນ ແຕ່ມານຳກັນມີແຕ່ສອງບ່າວເນາະ. ໂອ້ ບາດນີ້ຊິເຮັດແນວໃດ ໄຫວບໍ່ມື້ນີ້? ຊິໄຫວບໍ່ບາດນີ້ນະ? ເບິ່ງ ຂ້ອຍຊິນັບເບິ່ງ ຜູ້ໃດຊິຖືກສີ່ເດນີ້ ຜູ້ໃດຊິນັບ ໜຶ່ງ ສອງ ສາມ ສີ່ ຄົນໃດລະ? ເສືອດຳຖືກສີ່ ໜຶ່ງ ສອງ ສາມ ສີ່ ນັບມາເທົ່ານີ້ຖືກສີ່ ເສືອດຳ. ເພິ່ນວ່າ ອ້າຍໆ ນ້ອງນະໄດ້ຫອຍໃຫຍ່ແລ້ວອ້າຍເອີຍ ກໍເລີຍແວະມາເບິ່ງນຳນ້ອງເນາະ. ໄດ້ຫອຍໃຫຍ່ ໃຫຍ່ຄັກໃຫຍ່ແນ່ເນາະ. ສ່ຳຕິຫອຍໃຫຍ່ຫັ້ນນະ. ນີ້ບໍ່ ອັນນີ້ບໍ່ ຫອຍປາກກວ້າງນະ? ໂອ້ ແມ່ນແລ້ວເນາະ ຫອຍໃຫຍ່ພີ່ນ້ອງເອີຍ. ລາວອືຢ່າງດຽວເລີຍທຸກຄົນ ຢ່າດ່າລາວເດີ ຖ້າດ່າລາວ ລາວກໍຊິອືຄືເກົ່າເນາະ. ໃສ ບ້ານເຮົາກໍມີຫອຍນີ້. ບໍ່ ບ້ານອ້າຍບໍ່ມີເດ້ ມີບໍ່ຫຼາຍ ບ້ານນ້ອງຫອຍຫຼາຍເນາະ. ໂອ້ ຕາຍຍັງໄປເກັບເດ້. ໂອ້ ໄດ້ອີກບໍ່ຫະ? ວ້າ ໂຊຜົນງານແດ່ ໂຄດຫຼາຍເລີຍທຸກຄົນ. ໂອ້ໂຕ ນີ້ ເຂົາຫຼອດໄປແລ້ວທຸກຄົນເອີຍ. ເອົາ ເພິ່ນຊິຫຼອດແລ້ວ ຫຼອດຫົວໄປ. ເສັດບາດນີ້ ບ່າວລະເອັກຊິຫຼອດໄດ້ຈັ່ງໃດທຸກຄົນ? ໂອ້ຍ ຕາຍແລ້ວບາດນີ້ ນ້ອງໆເພິ່ນພາຫຼອດນ້ຳໝາກຈັບ ບາດນີ້ສ່ຳກັບທະຫານເນາະ ບາດນີ້ເນາະ. ຕາຍ ຕາຍ ໄປມຸດຫອຍເນາະ. ດຽວໆ ໃຫ້ອ້າຍຖາມແດ່ ດຽວອ້າຍຖາມກ່ອນເດີ. ຄົນງາມຊຸມເຈົ້ານີ້ ວາສະໜາຜູ້ໃດເດ້ ຈັ່ງຊິໄດ້ເປັນແຟນນີ້? ວາສະໜາເຈົ້າຫັ້ນແຫຼະ. ເອີຍ ຕາຍເລີຍທຸກຄົນ ແບບນີ້ນະ ຫາວິທີຕາຍແທ້ໆເນາະ. ຢ້ານເມຍເຈົ້າຮ້າຍຂ້ອຍນະ. ອໍ ເມຍອ້າຍ ຢ້ານເມຍອ້າຍຮ້າຍບໍ? ຖ້າສົມມຸດວ່າອ້າຍບໍ່ມີເມຍເດ? ເຈົ້າບໍ່ມີເມຍ ດີເລີຍໄດ໋. ດີເລີຍບໍ? ອໍ ຊິເອົາເປັນຜົວເລີຍບໍ ຖ້າບໍ່ມີເມຍນີ້? ໂອ້ ມີເມຍນີ້ກໍຮັບບໍ່ໄດ້ຄືກັນແຫຼະເນາະ. ຮັບບໍ່ໄດ້ເນາະ ຢ້ານເມຍ ຮັບບໍ່ໄດ້ເລີຍທຸກຄົນເນາະ. ເອົາ FC ສຳລັບຜູ້ໃດທີ່ຍັງບໍ່ມີເມຍເນາະ ໂສດເນາະ ທີ່ແບບໜ້າຕາຫຼໍ່ໆຈັກໜ່ອຍເນາະ ຫຼໍ່ຄືບ່າວລະເອັກຈັກໜ່ອຍເນາະ. ເອີຍ ຍ້ອງຕົວເອງກໍເປັນທຸກຄົນ. ມາຈີບໄດ້ເນາະ ມາຈີບນ້ອງໆໄດ້ເນາະ. ເບິ່ງ ນ້ອງໆເຮັດວຽກເຮັດງານ ໂອ້ ຫາຢູ່ຫາກິນທຸກຄົນ. ເບິ່ງເນາະ ໂອ້ ເຈົ້າ ຄົນທີ່ໄດ້ເຈົ້າເປັນແຟນນີ້ຄືຊິໂຊກດີຄັກເນາະ. ທຸກຄົນເບິ່ງ ນ້ອງເຮັດວຽກເຮັດງານ ຫາຢູ່ຫາກິນ ໂຄດດຸເລີຍ ດຸມາແຮງເກັ່ງອີ່ຫຼີເນາະ. ຜູ້ນີ້ກະ ຊື່ຈັ່ງໃດວະ ລືມຊື່ລາວຕະຫຼອດເວີຍ. ອາປລຸບໍ? ໂອ້ ຊື່ອາປລຸເນາະ. ນີ້ ຮະ? ຍັງນ້ອຍ ນ້ອຍບໍ່ນີ້ນະ? ໂອ້ ຍັງນ້ອຍເພິ່ນນະ. ຜູ້ ເກັບຫອຍຢ່າງໂຫດເລີຍເນາະທຸກຄົນ. ສຸດເລີຍ ທັງ ສີມືຂັ້ນເທບ. ເອົາອີ່ຫຼີທຸກຄົນ ນີ້ເບິ່ງ ໂອ້ໂຕ ລອດໄປໄດ້ບໍ່? ລອດງູເດີ. ມີງູໄດ໋ຢູ່ນີ້ນະ. ນີ້ເລີຍ ຊັ້ນເລີຍ ນີ້ເລີຍ. ເອີ ໂອ້ຍ ຢ້ານງູ. ພຸ້ນ ອ້ອມໄປພຸ້ນລະເນາະ ເພິ່ນຢ້ານງູ. ໄດ້ຫຼາຍແລ້ວເນາະ ພໍກິນແລ້ວເນາະ ບັດນີ້ເນາະ. ໂອເຄ ໄດ້ພໍກິນແລ້ວກໍກັບ. ໃສ ຜົນງານ ໂອ້ໂຫ ທຸກຄົນ ຜົນງານບໍ່ໜ້ອຍເດ້ນີ້ເດ້ ເປັນຖົງຢາງໃຫຍ່ພຸ້ນເດ້ນີ້ ປະມານ 2 ໂລ 3 ໂລພຸ້ນໄດ໋ ຫອຍໃນກະຕ່າເພິ່ນນີ້ເນາະ. ເພິ່ນຈັບຫອຍນະ ເພິ່ນໂດດ ໂດດເອົາເລີຍເດ້ທຸກຄົນ. ໃສຜົນງານເຈົ້າໄປເກັບຫອຍ? ບໍ່ມີຜົນງານຄືໝູ່ເດ້ນີ້. ບໍ່ໄດ້ເກັບບໍ່? ເກັບຢູ່ໜ້ອຍໜຶ່ງເນາະ. ບໍ່ ເພິ່ນເປັນຫົວໜ້າທີມເນາະ ເພິ່ນກະ ນີ້ໃສ ອັນນີ້ບໍ່ຫອຍປາກວາງຈັ່ນນະ? ປາດ ດຳຄັກເນາະ. ລົງມາເກັບນຳຫອຍນຳນ້ອງເດີ. ຮະ? ອັນໃດກໍ ລົງມາເກັບຫອຍບໍ? ແມ່ນ. ນາໂຕ ຫອຍຫຼາຍບໍ່ຢູ່ຫັ້ນນະ? ຫຼາຍນະ ເບິ່ງນີ້. ປາໂຕ ເບິ່ງເນາະທຸກຄົນ ວິຖີຊີວິດຂອງສາວອາບຣີດເນາະ ໂຄດດຸໝັ່ນຂະຫຍັນພຽນເລີຍທຸກຄົນເອີຍເນາະ. ຜູ້ລະມຸດຊ້າຍມຸດຂວາອີ່ຫຼີທຸກຄົນ. ປາໂຕ ຈັກຊິຕົບລາງວັນຫຍັງດີໃຫ້ລາວເນາະ ຄົນເກັ່ງປານນີ້ນະ. ໂຕຫັນໜ້າມາພີ້ກ່ອນ. ເອົາ ໂຕມັກຜູ້ບ່າວໜ້າຕາແບບໃດ ແລ້ວກະອາຍຸປະມານໃດ? ເອົາ ໜ້າຕາແບບໃດກໍໄດ້. ໜ້າຕາແບບໃດກໍໄດ້. ເອົາ ໜ້າຕາຂີ້ຮ້າຍກໍເອົາບໍ່? ເອົາ. ຄົນບໍ່ຫຼໍ່ກໍເອົາບໍ່? ເອົານະ. ອໍ ຄົນທຸກເດ? ຄົນທຸກກໍເອົາ. ອໍ ອາຍຸຫຼາຍເດ? ອາຍຸຫຼາຍກໍເອົາ. ໃຫ້ລາວມັກຂ້ອຍກໍຢ່າ. ໃຫ້ລາວມັກເຈົ້າກໍຢ່າບໍ່ ພໍບໍ່? ອໍ ຂໍແຄ່ເຂົາເຈົ້າດູແລເປັນຢ່າງດີກໍພໍເນາະ. ໂອເຄເດີທຸກຄົນເດີ ລາວບໍ່ມີສະເປັກເນາະ ງ່າຍໆທຸກຄົນ. ໄປ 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 ນ້ອງໆເພິ່ນຊວນເມືອເລີຍທຸກຄົນເນາະ. ກໍຄືເກັບຫອຍໄດ້ມາຫຼາຍເຕີບຢູ່ເນາະ ປະມານ 2 ໂລ 3 ໂລພຸ້ນແຫຼະເນາະ. ເອົາ ໂອເຄທຸກຄົນ ຕອນນີ້ນ້ອງໆເພິ່ນກໍພາໄປເກັບຫອຍເປັນທີ່ຮຽບຮ້ອຍແລ້ວເນາະ. ດຽວມາເບິ່ງເນາະ ນີ້ທີມງານເຂົາເຈົ້າສີ່ຄົນເນາະ. ນີ້ຄົນເກັ່ງສຸດເນາະ ດຽວຊິຕົບລາງວັນໃຫ້ສວຍໆ ເອົາບໍ່? ເອົານະ. ຂ້ອຍຊິໃຫ້ເຈົ້າໄປເກັບຫອຍຕໍ່ ບໍ່ໄປແລ້ວເນາະ. ບໍ່ໄປ ເມືອແລ້ວ. ນີ້ທຸກຄົນເບິ່ງ ທັງງາມທັງດຸເນາະ ຂະຫຍັນໝັ່ນພຽນ ນີ້ ໂອເຄທຸກຄົນເນາະ ດຽວນ້ອງໆກໍພາກັບເຮືອນກັບຊານທຸກຄົນ. ດຽວເຮົາກັບເຮືອນກັບຊານນຳກັນເນາະ. ທຸກຄົນ ດຽວຕອນນີ້ມາເບິ່ງສາວນາງຄົນສວຍກຳລັງເຮັດຢູ່ຄົວກິນເນາະ. ປາດ ເຮັດແນວໃດກິນເນາະ? ຕົ້ມ ຕົ້ມເອົາບໍ່? ລວກເອົາບໍ່? ໂອ້ ແຊບໆເລີຍທຸກຄົນ ໄດ້ກິນຫອຍນຳກັນເນາະທຸກຄົນເນາະ. ນີ້ ເຈົ້າໄດ້ກິນປະຈຳຢູ່ບໍ່ຫອຍນີ້? ເພາະວ່າມັນຫຼາຍເນາະແຖວນີ້ເນາະ ຢາກເກັບມື້ໃດກໍໄດ້ເນາະ. ໂອ້ ປາດ ດຽວຂໍອະນຸຍາດເນາະ ເບິ່ງເຮືອນຄົວເຈົ້າແດ່ເດີ ໄດ້ບໍ່? ໄດ້. ໂອເຄທຸກຄົນ ດຽວພາໄປເບິ່ງໝ່ອງແຕ່ງຢູ່ຄົວກິນຂອງສາວນາງເດີທຸກຄົນເນາະ. ອັນນີ້ເປັນໝ່ອງແຕ່ງຢູ່ຄົວກິນເນາະ ເຮືອນຊານເນາະ ຫຼືວ່າເຮືອນຄົວທຸກຄົນ ອັນນີ້ເນາະ. ປາດ ຄອບຄົວເຮືອນຊານຂອງນ້ອງກະຊິປະມານນີ້ທຸກຄົນເດີ. ນີ້ ໂອ້ ລາວກຳລັງເຮັດຢູ່ຄົວກິນເດີທຸກຄົນ. ເຈົ້ານະ ໂອ້ ຫອຍປາກກວ້າງເດ້ເພິ່ນເອີ້ນເນາະ. ເຮົາວ່າກວ້າງສ່ຳໃດ ເພິ່ນວ່າກວ້າງຫຼາຍທຸກຄົນ ກວ້າງຈົນຄົນຊິມຸດໄປໄດ້. ນີ້ນ້ອງໆກໍຊ່ອຍກັນ ຊ່ອຍກັນແຕ່ງຢູ່ຄົວກິນເນາະທຸກຄົນ ນີ້ເນາະ. ປາດໂທ້ ເອົາ ຊິແກະຫອຍແລ້ວກະຕຳໃສ່ເຂົ້າປຸ້ນບໍ? ໂອ້ ເພິ່ນຊິຕຳຫອຍໃສ່ເຂົ້າປຸ້ນທຸກຄົນ. ມີຫຍັງຊິຕຳຫອຍໃສ່ເຂົ້າປຸ້ນບໍ? ໂອ້ ພີ່ນ້ອງ ແຊບຄັກເນາະ ບັດນີ້ເນາະ. ແຊບແທ້ ສີມືສາວນາງ. ເວົ້າມາແລ້ວຫິວເຂົ້າແລ້ວເນາະທຸກຄົນ. ກິນເດ້. ມື້ນີ້ນອນຕິ ບໍ່ລະ? ຫຶ? ມື້ນີ້ນອນຕິມັນຄ່ຳເດີ. ເສື້ອດຳພັນ ຂ້ອຍເດີ ວ່າຊັ້ນ. ອໍ ເສື້ອດຳວ່າຊັ້ນ. ນີ້ ເຂົາພໍ ຫອຍສຸກຄັກເນາະທຸກຄົນ ສຸກຄັກອີ່ຫຼີເນາະ. ຈັດໄປ ຈັດໄປ ເສື້ອດຳ. พูดภาษาไทยไม่เป็นค่ะ ນີ້ ເວົ້າໄທເປັນແທ້. ບໍ່ເປັນ. ບໍ່ເປັນບໍ? ອໍ ບໍ່ວ່າບໍ່ເປັນ ເບິ່ງໜັງໄທຢູ່ລະຫວາ? ເບິ່ງຢູ່ຕິລະຄອນຊ່ອງ 7 ນະ. ເຄີຍເບິ່ງລະຫວາ? ເຄີຍ. ຕ້ອງເປັນແລ້ວຊະ ເປັນຫຍັງຊິບໍ່ເປັນ ຕ້ອງເກັ່ງແລ້ວເນາະ. ສາທຸ ສາທຸ. ທຸກຄົນ ນີ້ ທາງພຸ້ນກໍກຳລັງລ້າງໝໍ້ນະທຸກຄົນ ລ້າງໝໍ້ຊິອັນ ລວກໝີ່ເນາະ ລວກເຂົ້າປຸ້ນຊິຕຳເນາະທຸກຄົນເນາະ. ທາງນີ້ກະເປັນຜູ້ວິຊາການເນາະ ບອກວິທີໃສ່ເກືອແປ້ງນົວເນາະທຸກຄົນ. ດົນແລ້ວຈຶ່ງໄດ້ກິນ. ປະມານຈັກຊົ່ວໂມງ? ໂມງໜຶ່ງ. ນ້ອງອາເບຣດ ເຈົ້າບໍ່ຢາກເສີມນຳເຂົາເຈົ້າຕິ? ບໍ່ຢາກບໍ່? ບໍ່ມັກນ້ອງໃຫຍ່. ບໍ່ມັກບໍ່? ເອົາທຳມະດາໄປເນາະ. ທຳມະຊາດດີທີ່ສຸດແລ້ວເນາະ. ນີ້ ຊິຕຳໃສ່ແຕ່ເຂົ້າປຸ້ນລະໆບໍ່ ຫຼືວ່າມີໝາກຫຸ່ງນຳ? ບໍ່. ຮະ? ໃສ່ອັນນັ້ນ ໃສ່ຫອຍ ໃສ່ແຕ່ຫອຍຊື່ໆເນາະ. ພີ່ນ້ອງ ຜູ້ໃດມັກກິນຫອຍກໍມາເດີທຸກຄົນ. ນ້ອງເພິ່ນກຳລັງຊິເຮັດໃຫ້ກິນເນາະ ຕອນນີ້ເນາະ. ແມ່ນບໍ່? ຖືກຜູ້ບ່າວຖິ້ມແລ້ວບໍ່ນີ້? ຜູ້ບ່າວບ້ານໃດລະຖິ້ມນະ? ໂອ້ຍ ຄົນດຸຄົນໝັ່ນປານນີ້ ຄືຜູ້ບ່າວຖິ້ມໄດ້ຈັ່ງໃດຫວາ? ຫຼືວ່າເຂົາເຈົ້າຍັງບໍ່ເຫັນນ້ອງຕອນໄປເກັບຫອຍບໍ? ເຂົາເຈົ້າຈຶ່ງຖິ້ມເນາະ. ໜຶ່ງ ສອງ. ຍັງບໍ່ເຫັນ. ຍັງບໍ່ເຫັນເນາະ. ຖ້າເຂົາເຈົ້າເຫັນວ່ານ້ອງເກັບຫອຍດຸໝັ່ນ ເຂົາຄືຊິບໍ່ຖິ້ມດອກເນາະ. ອໍ ມາ ມາ ພີ່ນ້ອງ FC ມາຮັກສາແຜໃຈນ້ອງແດ່. ເຈັບຢູ່ບໍ່? ເຈັບຢູ່ບໍ່ຕອນເຂົາຖິ້ມ? ເຈັບແລ້ວເນາະ. ອໍ ເຈັບແລ້ວເນາະ. ເຈັບໝ່ອງໃດ? ເຈັບໝ່ອງໃດເນາະ? ເຂົາຖິ້ມ ເຂົາຖິ້ມ ຖືກຜູ້ສາວເທແລ້ວ ຖືກຜູ້ບ່າວເທແລ້ວທຸກຄົນ. ຄົນດຸຄົນໝັ່ນປານນີ້ຍັງຖືກຜູ້ບ່າວເທເສີຍ. ວ່າຫອຍຫຼາຍໆເນາະ ໄດ້ສ່ຳນັ້ນເນາະ. ຫອຍຄືໃຫຍ່ແທ້. ໃຫຍ່ບໍ່? ໃຫຍ່ອີ່ຫຼີຫອຍ. ໃຫຍ່ອີ່ຫຼີ. ນີ້ ຫອຍໃຫຍ່ອີ່ຫຼີ. ໂອ້ໂຕ ຊີ້ໃຫ້ມັນຖືກແດ່ ຊີ້ຮອດພີ້ ຮອດພີ້ ປະຫຼາດ ໂອ້ຍ ຊີ້ບໍ່ຖືກບ້ອງເລີຍພີ່ນ້ອງ. ມັນຊິສຽບໃສ່ມືໄດ໋. ໂອ້ຍ ມັນຄົບມືເດ້. ນ້ອງອາບິດ ນ້ອງເຮັດຫຍັງຢູ່ໃນຕົ້ມເຂົ້າປຸ້ນ? ສົມພັນ ເກັບໄວ້. ອໍ ເກັບໄວ້ສົມພັນ. ມີແຕ່ຢ່າງດຽວເລີຍ ສາວນາງວ່າ ສີ່ສາວ. ຖ້າຜູ້ໃດມັກກໍເອົາເບິດທັງສີ່ເລີຍເດີ. ນີ້ເອົາໄປລ້ຽງເບິດເລີຍເນາະ ທຸກຄົນເນາະ. ຢ້ານ FC ລ້ຽງບໍ່ໄຫວ. ຢ້ານ FC ລ້ຽງບໍ່ໄຫວອີກ. ຊຸມເຈົ້າສີ່ຄົນກໍຊິເອົາບໍ່ ຜົວຄົນດຽວກັນ? ເອົາເດ້ ເລີຍເນາະ ອອກລາຍເລີຍເນາະ. ໂອ້ ບໍ່ໄຫວເລີຍ. ເອົາ ອອກລາຍເລີຍເນາະ. ເປັນໃດ ເອົາບໍ່? ຍາດກັນ. ແຕ່ຫາກຜົວນະ ຜົວແບບຫຼໍ່ໆ ແລ້ວກະມີເງິນອີກ ລວຍໆເນາະ. ມັກບໍ່ ໝົດທັງສີ່ຄົນນີ້ ເອົາຜົວຄົນດຽວກັນ? ມັກບໍ່? ສ່ຳພະເອກຢູ່ໃນຊ່ອງ 7. ດາລາຊ່ອງ 7 ກໍວ່າໄດ້ນະ. ບໍ່ໄຫວ. ຢາກເຮັດບໍ່ໄຫວອີກ. ຢ້ານເຮັດບໍ່ໄຫວບໍ່? ຢ້ານເຮັດບໍ່ໄຫວ. ເຮັດອັນໃດລະ ຢ່າເຮັດບໍ່ໄຫວ? ເຮັດວຽກຊ່ອຍບໍ່? ແຕ່ເຮັດວຽກບໍ່ໄດ້ເນາະ. ປະສົມພັນວ່າຊັ້ນພີ່ນ້ອງ. ສາວນາງວ່າພີ່ນ້ອງ ຢ້ານວຽກ. ອີຫຍັງອີກບາດນີ້? ເຮັດຫຍັງລະເຮັດບໍ່ໄຫວນະ? ເພິ່ນໜຶ້ງເຂົ້າໜຶ້ງນ້ຳຊ່ອຍບໍ່ທັນບໍ່ ຈັ່ງຊີ້ບໍ່? ຢ້ານເພິ່ນເຮັດວຽກບໍ່ໄດ້. ແມ່ນບໍ່ສາວນາງ? ແນວອື່ນຕິ. ອໍ ອັນນັ້ນແບ່ງກັນເຮັດບໍ່? ອັນໃດແຫຼະອັນນັ້ນແບ່ງກັນເຮັດ? ໄອ້ນັ້ນບໍ່ມີຊື່ບໍ່? ບອກບໍ່ໄດ້ ບອກບໍ່ໄດ້ເພິ່ນ. ຄຳວ່າອັນນັ້ນນະ ຄຳວ່າອັນນັ້ນນະບໍ່ມີຊື່ເນາະ. ດຽວໆ ຄົນທີ່ຖິ້ມນ້ອງເນາະ ຂີ້ຮ້າຍສ່ຳອ້າຍຢູ່ບໍ່? ບໍ່ ບໍ່ຫຼໍ່ຄືເຈົ້ານະ. ອ້າວ ຄືວ່າຈັ່ງຊັ້ນວະ? ໂອ້ຍ ເອົາ ຂີ້ຮ້າຍຈັ່ງໃດ ລາວຕ້ອງຫຼໍ່ແລ້ວເນາະ ເຈົ້າຈຶ່ງມັກເນາະ ແມ່ນບໍ່? ນະ ວ່າບໍ່ຫຼໍ່ພັດບໍ່ມັກ ພັດບໍ່ແມ່ນອີກ ລາວຕ້ອງຫຼໍ່ຕິ ເຈົ້າຈຶ່ງມັກນະ. ເປັນຫຍັງລາວຖິ້ມ ສາເຫດຫຍັງ ລາວມີຜູ້ສາວໃໝ່ບໍ່? ວ້າເດີ ທຸກຄົນ ລາວເອົາເມຍແລ້ວ ລາວເອົາເມຍແລ້ວ. ໂອ້ ລາວຖິ້ມເຫິງແລ້ວບໍ່? ດົນແລ້ວບໍ່ ລາວຢ່າກັນກັບເຈົ້ານະ? ດົນແລ້ວ ເລີກກັນນະ. ເປັນແຟນກັນຈັກເດືອນ? 5 ເດືອນ. ເອົາອີ່ຫຼີ? 7 ເດືອນ 7 ເດືອນ. ເປັນແຟນນະກໍ 7 ເດືອນທຸກຄົນເດ້ ແລ້ວກໍເລີກກັນຊ້ຳເນາະ. ສະແດງວ່າເຈົ້າຕົວະອ້າຍຕະຫຼອດເນາະ ວ່າເຈົ້າບໍ່ມີແຟນ ຕອນທີ່ອ້າຍໄປຖ່າຍຄລິບນ້ອງແລກໆນະ. ແມ່ນ ນາ ໂອ້ ເປັນຄົນຂີ້ຕົວະອີກເນາະບາດນີ້. ບໍ່ຈັກ ມື້ອື່ນມື້ຮືນີ້ຊິຕົວະອີກບໍ່ຈັກນີ້. ນີ້ນ້ອງເພິ່ນລວກເຂົ້າປຸ້ນເນາະທຸກຄົນເນາະ ລວກບູນ. ທາງພຸ້ນນະຕຳໝາກເຜັດທຸກຄົນ ທາງຫຼັງແກະຫອຍທຸກຄົນເດ້. ໃສ່ນ້ອງນາງກິນ ນ້ອງນາງ ຫົວໜ້າທີມເນາະທຸກຄົນ. ມາສຽບໄຟ ສຽບດອກໄຟໄດ້ບໍ່? ໄດ້ ສຽບດອກ ປານນັ້ນເພິ່ນວ່າຍັງຊິໄປຕໍ່ເນາະທຸກຄົນ. ປານນີ້ເຂົາວ່າໂອເຄແລ້ວທຸກຄົນເດ້ ເພິ່ນວ່າຍັງຊິໄປຕໍ່ເດ້. ຍັງຊິໄປຕໍ່ອີກບໍ່? ຍັງບໍ່ໄດ້ບໍ່ສ່ຳນີ້? ແຕ່ລະເທື່ອບ່າວໄທມານີ້ ສັ່ງແຕ່ສາວນາງແລ້ວກະຮຽບຮ້ອຍເລີຍພີ່ນ້ອງ. ເບິ່ງທຸກຄົນ ເບິ່ງທຸກຄົນ. ນ້ອງເພິ່ນຂາວໆ. ໂອ້ເນາະ ບ່າວຜູ້ໄທເນາະ. ເບິ່ງ ເບິ່ງ ປິ່ນມາທາງນີ້ ໂອ້ ຖ່າຍຜູ້ສາວກະບໍ່ຢຸດເລີຍເນາະທຸກຄົນເນາະ. ເວົ້າຕັ້ງແຕ່ຂຶ້ນເຮືອນນະ ຈົນຊິຄ່ຳເນາະ ກໍຍັງບໍ່ແລ້ວເນາະ ພີ່ນ້ອງ. ນີ້ ໂອ້ເດີ ບໍ່ໄດ້ ບໍ່ໄດ້ ບໍ່ໄດ້. ເອົາເລັວ ເພິ່ນຟ້າວເດ້ເນາະ ຝົນຊິຕົກເນາະທຸກຄົນ. ເດີ ວິທີເນາະ ເພິ່ນເຮັດເຂົ້າປຸ້ນນະ ເພິ່ນລວກແລ້ວເພິ່ນກໍເອົາມາລ້າງໃຫ້ສະອາດສະອາດເລີຍທຸກຄົນ ແລ້ວກໍເອົາມາຕຳເນາະ. ນີ້ ເປັນເສັ້ນ ເປັນເສັ້ນງາມໆເລີຍເດີ ເຫັນບໍ່ ຂາວໆເລີຍ. ເບິ່ງທຸກຄົນ ຕອນນີ້ນະຝົນຕົກແຮງພີ່ນ້ອງເອີຍ ຝົນຕົກໜັກເນາະ. ເບິ່ງເນາະ ໂອ້ ຕາຍແລ້ວທຸກຄົນເອີຍ. ນີ້ ບ່າວລາເອັກກໍຊິໄດ້ຄ້າງຢູ່ໃນໝູ່ບ້ານນີ້ແຫຼະທຸກຄົນ. ຖ້າຝົນຕົກແຮງຈັ່ງຊີ້ເນາະພີ່ນ້ອງ ຈັກຊິອອກຈາກນີ້ໄດ້ຈັ່ງໃດທຸກຄົນເອີຍເນາະ. ຝົນກຳລັງມາທຸກຄົນ. ໂອ້ ຕາຍ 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 ຕົກແຮງອີ່ຫຼີພີ່ນ້ອງ ມືດຄັກເນາະທຸກຄົນເອີຍເນາະ. ທຸກຄົນ ນີ້ເນາະ ລຽບຮ້ອຍເດີນີ້ເດີ. ກໍຄືເພິ່ນຟ້າວເນາະທຸກຄົນ ເພິ່ນເຫັນຝົນຕົກເນາະ ແລ້ວກະຢ້ານບ່າວລາເອັກ ແລ້ວກະບ່າວຜູ້ໄທກັບເຮືອນບໍ່ໄດ້ເນາະ. ດຽວມື້ໜ້າຊິມາແຕ່ເຊົ້າເນາະ ເພາະວ່າເຮົາມາມື້ນີ້ແມ່ນລົງໄປແຈກເຄື່ອງຢູ່ບ້ານປາເຊຍເນາະທຸກຄົນ ກໍເລີຍເຮັດໃຫ້ມັນຊ້າເນາະ ຈັ່ງໄປຫານ້ອງໆນີ້ເນາະ. ໂອ້ຍ ເລັວແທ້ ມາໂຕ ມາ ວັນນີ້ຄົນທີສອງ ເອົາຕິບເຂົ້າ ແລ້ວກະຈານ ຖ້ວຍ ບ່ວງນະທຸກຄົນ. ໂອ້ໂຕ ເອົາມາ ເອົາມາ ບໍ່ແຊບ ບໍ່ແຊບໄດ້ຈັ່ງໃດ ມັນຕ້ອງແຊບແຫຼະເນາະ ຄົນງາມເຮັດເນາະ. ບໍ່ແຊບສ່ຳນ້ອງດອກ. ນີ້ ໂອ້ໂຕ ເອົາດອກມາແລ້ວພີ່ນ້ອງ. ເອົາມາທຸກຄົນ ດຽວບ່າວລາເອັກນະຊິພາທຸກຄົນ ແລ້ວກະ FC ທຸກທ່ານເນາະ ມາກິນຕຳເຂົ້າປຸ້ນ ແລ້ວກະໃສ່ຫອຍທີ່ໄປເກັບຢູ່ທົ່ງນາເມື່ອກີ້ເນາະທຸກຄົນເນາະ. ມາກິນນຳກັນເນາະທຸກຄົນ ມາກັບບ່າວຜູ້ໄທ ແລ້ວກະນ້ອງໆຫຼາຍຄົນເນາະ. ມາ ມາພີ່ນ້ອງ ກິນເຂົ້າກິນນ້ຳນຳກັນເດີ ກິນເຂົ້າກິນນ້ຳແລ້ວເຮົາກໍຈັ່ງຊິຄ່ອຍ let's go go home ນະທຸກຄົນ. ເດີ ເອີ້ນ FC ມາກິນນຳແດ່ເນາະ ກິນນຳກັນເດີ ມາກິນກັນເດີ. ດຽວຊິມກ່ອນ ມາ ມາພີ່ນ້ອງມາ. ແຊບບໍ່? ເຜັດມາກເລີຍ ມັນຕ້ອງແຊບຢູ່ແລ້ວເນາະ. ນີ້ ລອງເບິ່ງພີ່ນ້ອງ. ແຊບ ແຊບ ໄດ້ເລື່ອງເນາະ. ລອງກິນເບິ່ງພີ່ນ້ອງ. ທຸກຄົນເນາະ. ແຊບໆ ສີມືຂອງນ້ອງນາງເນາະ. ເພິ່ນກິນບໍ່ໄດ້ແລ້ວ ເພິ່ນວ່າແສບປາກ ໜ້າຊິເປັນໂພງມາຈັກບາດ ປາກຂອງເພິ່ນ. ໃສ່ຢາແລ້ວບໍ່? ບໍ່ໄດ້ໃສ່ເລີຍເນາະ. ເປັນຫຍັງວະເຂົາເອີ້ນນະ ທີ່ມັນເປັນຕຸ່ມນະ? ເປັນ ເຄີຍເປັນຢູ່. ເປັນຕຸ່ມຢູ່ໃນປາກ. ນີ້ ເບິ່ງເອົາເດີພີ່ນ້ອງ ແຊບບໍ່ແຊບກໍເບິ່ງເອົາເນາະ. ກ້ຽງຕັບເນາະ ເຫຼືອແຕ່ຄັນສາມເນາະ ກິນບໍ່ໄດ້ເນາະ. ຄັນກິນໄດ້ກໍຄືຊິເບິດເນາະ ແມ່ນບໍ່? ຖ້າໂຕນີ້ກິນໄດ້ເນາະ ແຊບ ປານນີ້ຄົງປາດກິນໝົດແລ້ວ.